ເຈົ້າ ສະບາຍດີເນາະ, ພົບກັບຂ້າພະເຈົ້າ ລີປໍ ລີປໍ. ມື້ນີ້ຂ້າພະເຈົ້າຈະມາແຊເຖິງປະສົບການໜຶ່ງທີ່ວ່າຫຼາຍໆຄົນຍັງອາດຈະຕື່ນເຕັ້ນເນາະ, ໂດຍສະເພາະແມ່ນນັກສຶກສາຄູທີ່ກຳລັງຈະໄປລອງຝຶກງານ ຫຼືວ່າຈະໄປເປັນຄູໃນຕໍ່ໜ້າເນາະ. ຊຶ່ງເລື່ອງນີ້ກໍເປັນເລື່ອງທີ່ສຳຄັນຫຼາຍສຳລັບທຸກຄົນເລີຍ, ໂດຍສະເພາະແມ່ນອາດຈະພົບກັບບັນຫາທີ່ວ່າມີຄຳຖາມແບບເຂົາຖາມສົດໆເນາະ, ແລ້ວເຮົາຈະຕອບແບບສົດໆນັ້ນໃຫ້ມັນສອດຄ່ອງກັບປະເດັນນັ້ນແນວໃດ, ເຮົາຊິມີວິທີເວົ້າ ຫຼືວ່າຫຼັກການເວົ້າແນວໃດເນາະ, ເຮົາຄວນເຮັດແນວໃດນັ້ນ, ໄປເບິ່ງ ແລະ ຕິດຕາມພ້ອມໆກັນເລີຍກັບຄລິບວິດີໂອນີ້. ຖ້າສົມມຸດວ່າໃນເວລາເຮົາເວົ້າສົດໆ ຫຼື ຕອບຄຳຖາມແບບສົດໆນັ້ນ, ແຕ່ມັນຍັງມີສາລະ ຊຶ່ງຈະເຮັດໃຫ້ຜູ້ຟັງ ຫຼື ຄົນຟັງນັ້ນຮູ້ສຶກວ່າ ໂຫ ມະຫັດສະຈັນເລີຍ, ຂະໜາດທີ່ຍັງບໍ່ໄດ້ກຽມຕົວເວົ້າ ແຕ່ຍັງເຮັດໄດ້ຂະໜາດນີ້. ຊຶ່ງມັນບໍ່ແມ່ນເລື່ອງຍາກສຳລັບທຸກຄົນ, ໃຜໆກໍເຮັດໄດ້, ຊຶ່ງມີເທັກນິກ. ຊຶ່ງເທັກນິກທີ່ຈະມາແຊໃນວັນນີ້ກໍຄືຈາກໜັງສືເຫຼັ້ມນີ້ ທີ່ຊື່ວ່າ ຄວາມມະຫັດສະຈັນໃນການເວົ້າຕໍ່ໜ້າຜູ້ຄົນ. ຊຶ່ງໂມເດວທີ່ເຮົາຈະໃຊ້ໃນວັນນີ້ກໍຄືໂມເດວ PEEP ເນາະ, PEEP ເນາະ. ຊຶ່ງ P ຕົວທຳອິດມັນຈະເວົ້າເຖິງ point ກໍຄືເມື່ອເຂົາຕັ້ງຄຳຖາມມາ, ເຮົາກໍຕ້ອງໄດ້ຕອບໃຫ້ຖືກກັບປະເດັນກ່ອນ, ກໍຄື point. ຕົວຖັດມາ E, E ຕົວນີ້ມັນຈະມີຄວາມໝາຍວ່າ explain ກໍຄືເຫດຜົນເນາະ. ເມື່ອເຮົາຕອບຖືກກັບປະເດັນແລ້ວ, ເຮົາຕ້ອງໄດ້ເຫດຜົນຂອງມັນພ້ອມ. ຫຼັງຈາກເຫດຜົນແລ້ວກໍຄືຕົວຖັດມາຈະເປັນ E ຄືເກົ່າເນາະ, ແຕ່ວ່າ E ຕົວນີ້ມັນຈະແມ່ນ example ກໍຄືເຮົາຕ້ອງໄດ້ຍົກຕົວຢ່າງໃຫ້ເຂົາເຈົ້າພ້ອມເນາະ, ເພື່ອທີ່ຈະເຮັດໃຫ້ຜູ້ຟັງນັ້ນສາມາດນຶກເຫັນພາບດັ່ງກ່າວນັ້ນໄດ້. ແລະ ຕົວສຸດທ້າຍກໍຄື P ຄືກັນເນາະ, ກໍຄື point. ເມື່ອເຮົາເປີດດ້ວຍ point ເຮົາກໍຕ້ອງໄດ້ຈົບດ້ວຍ point ເຊັ່ນດຽວກັນ, ກໍຄືເຮົາຈະເວົ້າວ່າ ແລະ ນີ້ແຫຼະຄືຄຳຕອບທີ່ເຮົາເລືອກໃຊ້. ເຈົ້າ, ຊຶ່ງເປັນແນວໃດນັ້ນ ເຮົາຈະໄປຍົກຕົວຢ່າງໃຫ້ແຕ່ລະຄົນໄດ້ເບິ່ງ ແລະ ຟັງນຳກັນເນາະ. ອາຈານ ນ້ອງຂໍຖາມແດ່ ການພັດທະນາໝາຍເຖິງຫຍັງອາຈານ? ເຈົ້າ, ແລ້ວພວກນ້ອງ ການພັດທະນານະ ມັນໝາຍເຖິງການເຮັດສິ່ງຕ່າງໆໃຫ້ດີຂຶ້ນ, ເຮັດສິ່ງຕ່າງໆໃຫ້ກ້າວໜ້າຂຶ້ນ. ເຂົ້າໃຈບໍ່? ໝາຍເຖິງຫຍັງວະ? ເຈົ້າ, ພວກນ້ອງເນາະ ການພັດທະນາ ມັນໝາຍເຖິງການປ່ຽນແປງທີ່ດີຂຶ້ນ ຫຼື ການປ່ຽນແປງທີ່ກ້າວໜ້າຂຶ້ນເນາະ. ຖ້າວ່າການປ່ຽນແປງໃດຫາກບໍ່ດີເນາະ, ເຮົາກໍບໍ່ຖືວ່າເປັນການພັດທະນາ. ການພັດທະນາກໍເພື່ອວ່າໃຫ້ຄົນເຮົາມີຄວາມຮູ້ ຫຼື ມີທັກສະໃນສາມດ້ານຕົ້ນຕໍ, ໂດຍສະເພາະແມ່ນດ້ານເສດຖະກິດ, ດ້ານສັງຄົມ ແລະ ດ້ານການເມືອງ. ຍົກຕົວຢ່າງ, ຄົນເຮົາເມື່ອໄດ້ຮັບການຮຽນຮູ້ສູງ ຫຼື ໄດ້ຮັບການສຶກສາສູງ ກໍຈະເຮັດໃຫ້ມີລະດັບການພັດທະນາທີ່ສູງ, ນັ້ນຍັງສົ່ງຜົນຕໍ່ການປະສົບສຳເລັດໃນຊີວິດໃນດ້ານຕ່າງໆໄດ້ຫຼາຍກວ່າຄົນປົກກະຕິ ຫຼື ຄົນທົ່ວໆໄປ. ເວົ້າໄດ້ວ່າການພັດທະນາເປັນສິ່ງທີ່ດີຫຼາຍ. ເຂົ້າໃຈແລ້ວອາຈານ. ຮູ້ບໍ່ວ່າເຮົາໃຊ້ໂມເດວ PEEP ຊ່ວຍຢູ່? ທຸກຄຳເວົ້າທີ່ເຮົາເວົ້າອອກມານັ້ນ ເຂົາຄິດວ່າມັນເປັນການເວົ້າແບບສົດໆ, ແຕ່ອັນທີ່ຈິງແລ້ວມັນບໍ່ໄດ້ເວົ້າສົດໆແລ້ວ. ຊຶ່ງທຸກຄຳເວົ້າທີ່ເຮົາໄດ້ເວົ້າອອກມານັ້ນ ມັນມາຈາກຂະບວນການສະສົມຄວາມຮູ້ຜ່ານປະສົບການມາທາງຊີວິດຂອງເຮົາແລ້ວ. ສະນັ້ນ ການເວົ້ານີ້ມັນບໍ່ໄດ້ຖືວ່າເປັນການເວົ້າແບບສົດໆ. ຊຶ່ງ ບໍ່ມີເລີຍ, ເພາະສຸດທ້າຍແລ້ວເຮົາຄິດວ່າທຸກໄອເດຍ, ທຸກຄວາມຮູ້ທີ່ເຮົາເວົ້າ ຫຼື ການສື່ສານອອກມາຂອງເຮົານັ້ນ ລ້ວນແລ້ວແຕ່ມີຄວາມໝາຍ, ຊຶ່ງມັນບໍ່ມີຜິດ, ບໍ່ມີຖືກ. ສະນັ້ນ ຄຳຖາມໃດເຮົາສາມາດຕອບໄດ້ໝົດ.